ການສອນແບບຄອນສະຕຣັກຕິວິຊຶມ ເປັນຂະບວນການທີ່ເກີດຂຶ້ນໃນຜູ້ຮຽນ ແລະ ຜູ້ສອນ. ຄວາມຮູ້ຈາກຄວາມສຳພັນລະຫວ່າງສິ່ງທີ່ພົບເຫັນ, ເຊິ່ງຄວາມຮູ້ ແລະ ຄວາມເຂົ້າໃຈເປັນວິທີຄວາມຮູ້ທີ່ໃຊ້ອະທິບາຍວ່າ ເຮົາຮູ້ໄດ້ແບບໃດ ແລະ ເຮົາສາມາດຮູ້ຫຍັງແດ່. ເຊິ່ງໃນຂັ້ນຕອນການສອນແບບຄອນສະຕຣັກຕິວິຊຶມ ໄດ້ແບ່ງອອກເປັນສີ່ຂັ້ນ ຄືດັ່ງນີ້. ຂັ້ນຕອນທີໜຶ່ງ ເປັນຂັ້ນຕອນການເຊີນຊວນ. ຂັ້ນຕອນນີ້ເປັນຂັ້ນຕອນຄູສະເໜີບັນຫາ ເພື່ອໃຫ້ນັກຮຽນເກີດມີຄວາມຄິດຢາກຮູ້, ຢາກເຫັນ ແລະ ຖາມຄຳຖາມເຊິ່ງກັນແລະກັນ ເພື່ອພິຈາລະນາຄຳຕອບຂອງບັນຫາທີ່ສ້າງຂຶ້ນເພື່ອບັນທຶກປາກົດການ ແລະ ຄຳຕອບທີ່ແຕກຕ່າງກັນ. ຂັ້ນຕອນທີສອງ ເປັນຂັ້ນຕອນການສຳຫຼວດ, ເຊິ່ງຂັ້ນຕອນນີ້ຄູໃຫ້ນັກຮຽນມີສ່ວນຮ່ວມໃນການເຮັດກິດຈະກຳກ່ຽວກັບທາງເລືອກທີ່ເປັນໄປໄດ້, ເຊິ່ງຄູຈະໄດ້ແບ່ງນັກຮຽນອອກເປັນກຸ່ມຕາມຄວາມເໝາະສົມ. ຄູໃຫ້ນັກຮຽນເລີ່ມເຮັດການທົດລອງໂດຍໃຊ້ອຸປະກອນ ແລະ ສັງເກດປາກົດການຕົວຈິງ. ນັກຮຽນລວບລວມ ແລະ ເກັບກຳຂໍ້ມູນ ເພື່ອວິເຄາະແກ້ໄຂບັນຫາ, ດຳເນີນການທົດລອງໂດຍທາງເລືອກທີ່ຫຼາກຫຼາຍໃນສິ່ງທີ່ຕ້ອງການ ແລະ ຜົນທີ່ຕາມມາໃນຂອບເຂດຂອງຄວາມເປັນຈິງ. ໃນການວິເຄາະຫາຂໍ້ມູນທີ່ແຕກຕ່າງກັນ ທີ່ນຳມາທົດລອງ ເພື່ອໃຫ້ໄດ້ຂໍ້ມູນຕາມຄວາມທີ່ຕ້ອງການ. ຂັ້ນຕອນທີສາມ ເປັນຂັ້ນຕອນການນຳສະເໜີ ແລະ ອະທິບາຍຄຳຕອບຂອງບັນຫາ, ເຊິ່ງຄູຈະໄດ້ໃຫ້ນັກຮຽນອອກມາສ້າງຕົວແບບ ແລະ ອະທິບາຍຕົວແບບໃນການທົດລອງ ເພື່ອການວິເຄາະຫາຂໍ້ມູນ ແລະ ທົບທວນຄຳຕອບຂອງບັນຫາ ເພື່ອລວບລວມຄຳຕອບທີ່ຫຼາກຫຼາຍ ແລະ ຊີ້ໃຫ້ເຫັນຄຳຕອບທີ່ເໝາະສົມໃນການທົດລອງ. ຂັ້ນຕອນທີສີ່ ເປັນຂັ້ນຕອນນຳໄປປະຕິບັດ, ເຊິ່ງເປັນຂັ້ນຕອນໃນການຕັດສິນໃຈໃນການນຳຄວາມຮູ້ ແລະ ທັກສະໄປໃຊ້ ເພື່ອໃຫ້ນັກຮຽນໄດ້ມີການສົນທະນາ ແລະ ແລກປ່ຽນຄວາມຄິດເຫັນໃນການຮຽນຮູ້ ແລະ ການສົ່ງເສີມຄວາມຄິດເຫັນ ເພື່ອໃຫ້ການອະພິປາຍ ແລະ ຍອມຮັບຈາກໝູ່ເພື່ອນ. ເຊິ່ງຂັ້ນຕອນນີ້ ຄູຈະໃຫ້ນັກຮຽນອອກມາສະຫຼຸບຄຳຕອບຂອງບັນຫາ ແລະ ໃຫ້ນັກຮຽນໄດ້ມີການແລກປ່ຽນ ສະເໜີຄວາມຄິດເຫັນທີ່ແຕກຕ່າງກັນໃນຄຳຕອບທີ່ເປັນໄປໄດ້.